ສະບາຍດີ ເດວິດ ແກ້ວດວງຕາ ມິສເຕີ ເນຊັນນອລ ຢູນິເວີສ ລາວ 2025 ເດີ້. ໃຈນ້ອງເດວິດກັບການກະກຽມຄວາມພ້ອມ ເພາະວ່າມື້ນີ້ບິນທີ່ຈະເຂົ້າຮ່ວມປະກວດຂອງປະເທດໄທແລ້ວ ນ້ອງເດວິດຄິດວ່າມີຄວາມຮູ້ສຶກແນວໃດແດ່ເຈົ້າ? ກະຕອນນີ້ເວົ້າເລີຍວ່າຮູ້ສຶກວ່າຕື່ນເຕັ້ນເນາະ ເພາະວ່າເຮົາຊິບິນໄປປະກວດຢູ່ປະເທດໄທເນາະ ມື້ແລງນີ້ແລ້ວເນາະ ກະຮູ້ສຶກວ່າຕື່ນເຕັ້ນຫຼາຍ ແລ້ວກະຊິເຮັດເຕັມທີ່ຫັ້ນແຫຼະ ໃນອັນເວທີປະກວດ ກອງເພິ່ນມອບໜ້າທີ່ຫຍັງມາ ເຮົາກະຊິເຮັດເຕັມທີ່ກັບກິດຈະກຳທີ່ກອງມອບໃຫ້ ແລ້ວກະຫຼັກໆແມ່ນເຮົາກຽມຄວາມພ້ອມມາແລ້ວເນາະ ເຮົາບໍ່ໄດ້ຢ້ານຫຍັງເລີຍເນາະ ເຮົາໄປເຮັດເຕັມທີ່ ແລ້ວກະຈັ່ງໃດກະຂໍໃຫ້ປະຊາຊົນລາວເຮົານີ້ແຫຼະ ຝາກຊັບພອດ ແລ້ວກະຝາກເຊຍເປັນກຳລັງໃຈໃຫ້ເດວິດ. ສຳລັບໃນການສະແດງນີ້ ເດວິດຄິດວ່າເຮົາຢາກນຳສະເໜີສິ່ງໃດເປັນພິເສດບໍ່ ສຳລັບກ່ຽວກັບປະເທດລາວເຮົາ? ຫຼັກໆແມ່ນເຮົາເປັນຄົນຫຼວງພະບາງເນາະ ເດວິດຢາກນຳສະເໜີເປັນຊຸດຊົນເຜົ່າຫຼວງພະບາງ ເປັນຊຸດເມືອງຫຼວງພະບາງເລີຍແຫຼະ ເປັນຊຸດເຈົ້າບ່າວເຈົ້າສາວເມືອງຫຼວງພະບາງເລີຍ ແລ້ວກະຢາກນຳສະເໜີຄວາມເປັນລາວ ແລ້ວກະຄົນລາວເຮົາເນາະ ເປັນຄົນເຟຣນລີ ເຮົາກະຢາກນຳສະເໜີແບບວ່າ ເຮົາເດເປັນຄົນເຟຣນລີ ກະຢາກໃຫ້ອັນຄົນລາວເຮົານະ ສະໜັບສະໜູນຄົນລາວນຳກັນ. ສຳລັບເລື່ອງລຸກຕ່າງໆໃນທາງກອງເຮົາ ທາງນ້ອງເອງນີ້ກຽມຕົວຈັ່ງໃດ? ໂຕນີ້ນີ້ແມ່ນເຮົາຕ້ອງອຸບໄວ້ກ່ອນເນາະ ຕ້ອງລໍຖ້າສະໄພເນາະ ແຕ່ວ່າຫຼັກໆແມ່ນກອງກຽມຄວາມພ້ອມໃຫ້ແລ້ວ ເລື່ອງບຸກແຕ່ລະຫຍັງວະ ແຕ່ລະເຊັດ ແຕ່ລະຄອນເຊັບ ເຮົາຈະວາງແຜນໄປຕາມແຕ່ລະມື້ເນາະ. ໄປຄົນດຽວບໍ່ ຫຼືວ່າ? ແມ່ນ ການເດີນທາງແມ່ນເຮົາເດີນທາງໄປຄົນດຽວ. ແລ້ວເຮົາມີຄວາມຄາດຫວັງແນວໃດກັບການໄປເປັນຕົວແທນຄັ້ງນີ້? ໂອ້ ຄາດຫວັງກະຢາກໄດ້ມົງກັບມາແຫຼະ ມາຝາກພີ່ນ້ອງປະຊາຊົນລາວເຮົາເນາະ ແລ້ວກະກ່ອນຊິໄດ້ມົງນັ້ນກະຕ້ອງແບບ ຕ້ອງຫຼາຍໆຄົນຝາກກົດໄລກົດແຊ ແລ້ວກະຊ່ວຍເປັນກຳລັງໃຈໃຫ້ເດວິດ. ຢາກໃຫ້ນ້ອງເດວິດ ຫຼືວ່າເຊີນຊວນນ້ອງແຟນໃຫ້ຊ່ວຍ ໃຫ້ຊ່ວຍຕິດຕາມໃນການປະກວດໄດ້ທຸກມື້ ຊ່ວຍກົດໄລກົດແຊທຸກກິດຈະກຳຂອງທີ່ເຈົ້າເຮັດຮ່ວມເຮັດກັບກອງ. ແລ້ວກະຢາກ ສຸດທ້າຍນີ້ເນາະ ກະຢາກອັນຝາກແຟນໆສາຍງາມເນາະ ແລ້ວກະປະຊາຊົນລາວທຸກຄົນທົ່ວປະເທດນີ້ແຫຼະ ຝາກເປັນກຳລັງໃຈໃຫ້ເດວິດ ຝາກກົດໄລກົດແຊ ກົດຕິດຕາມຢູ່ທີ່ຊ່ອງທາງເດວິດ ຄືເຟສບຸກ ມິສເຕີ ຢູນິເວີສ ກ່ອນ ແລ້ວກະເດວິດ ແກ້ວດວງຕາ ຝາກທຸກຄົນເປັນກຳລັງໃຈໃຫ້ເດວິດເດີ້. ແມ່ນຮອບໄຟນອລແມ່ນວັນທີ 21 ເນາະ ແຕ່ວ່າຮອບພຣີລິມນີ້ຍັງບໍ່ອອກມາເທື່ອ ອັນນີ້ເຮົາຈະແຈ້ງຕາມຫຼັງເດີ້ ມີແຕ່ວ່າທ່ານຕິດຕາມເພຈມິສເຕີ ຢູນິເວີສ ລາວ. ອັນນີ້ຢາກຖາມອີກໜ້ອຍໜຶ່ງ ເລື່ອງຄວາມຮັກ ກໍຮູ້ສຶກວ່າຄວາມຮັກແບບວ່າຫວານຫຼາຍ ມີອັບເດດໃຫ້ແຟນໆໄດ້ຕິດຕາມ ໃຫ້ຮັບຮູ້ນຳແດ່ ຊ່ວງນີ້ແບບວ່າຫົວໃຈແບບອີ່ມຟູຈັ່ງຊີ້. ຄວາມຮັກຫວາ ກະຕອນນີ້ກະຍັງບໍ່ໄດ້ອັນປານໃດເທື່ອເນາະ ເລື່ອງຫວານກະຫວານຢູ່ ແຕ່ວ່າໂຟກັສອັນປະກວດກ່ອນຊ່ວງນີ້ ຄວາມຮັກເອົາໄວ້ທີຫຼັງ. ແປວ່າຄວາມຮັກແປວ່າຂໍພັກໄວ້ກ່ອນ. ແມ່ນ ຂໍພັກໄວ້ກ່ອນ ເປັນກຳລັງໃຈຫ່າງໆ. ວ້າວ ໂອເຄ ຂອບໃຈຫຼາຍເນາະ. ຂອບໃຈ ຂອບໃຈ ຂອບໃຈ. ສະໜັບສະໜູນໂດຍ ລາວໂຮມ ອະສັງຫາລິມະຊັບ, ຫ້ອງເສື້ອ ມາຍສະຕາຍ, ເມນໂຟນເດີ, ຄຳເຜົ່າສັ່ງໄດ້, ເດີ ບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.